ສະບາຍດີ ສະບາຍດີເນາະ ຊ່ອງພີເອັນພາກິນພາທ່ຽວເນາະ. ນີ້ ມື້ນີ້ເຮົາໄດ້ເຫັດຕີນຊ້າງມາເນາະ ແລະນີ້ມີເຫັດເຂັມຕີນຊ້າງເນາະ ມີຜັກເນາະ ນີ້ກໍນີ້ ໝາກເຜັດເນາະ ນີ້ ແຊບບໍ່? ນີ້ ສຳຄັນນີ້ກໍຄືນີ້ ນ້ຳຈິ້ມເນາະ ນ້ຳຈິ້ມສູດເກົາຫຼີ ນ້ຳຈິ້ມເຜັດເກົາຫຼີເນາະ. ດຽວເຮົາມາລອງເບິ່ງວ່າລົດຊາດມັນຊິເປັນແນວໃດເນາະ. ດຽວເຮົາມາລອງເບິ່ງ ນີ້ ເອົາ ຮວດເລີຍ. ໂອ້ ໄດ້ໃສ່ແຮງໜ້ອຍໜຶ່ງ ນີ້. ນ້ຳຈິ້ມຊື້ຢູ່ຕາມຮ້ານຄ້າທົ່ວໄປເນາະ ນ້ຳຈິ້ມນີ້ເນາະ. ໂອ້ ກິ່ນຫອມຫຼາຍ ນ້ຳຈິ້ມນີ້. ໂອ້ ໃສ່ໝົດເລີຍ ນີ້ ຈວດ. ນີ້ ອູ້ ໜ້າຈະໃສ່ຕື່ມເດ້ ໃສ່ຕື່ມ ໃສ່ຫຼາຍໂລດແຊບ. ອູ້ ແຈ່ວເກົາຫຼີເນາະ ແຊບອີ່ຫຼີ. ເອົາລາດໃສ່ກຸ້ງນຳຄືແຊບເລີຍເນາະ ແຈ່ວນີ້ ແຈ່ວເກົາຫຼີ. ນີ້ໝາກເຜັດເນາະ. ອັນນີ້ແມ່ນຜັກສະແລັບ. ໄປລອງຊື້ເຮັດກິນເບິ່ງເນາະນີ້ ແຊບເນາະ ແຈ່ວເກົາຫຼີໂຕນີ້. ໂອ້ ເຜັດຄັກຢູ່ເດ້. ແຮງກິນແຮງຢຸດບໍ່ຢູ່ ແຮງເຜັດແຮງຢຸດບໍ່ຢູ່ເລີຍ. ໂອ້ ເອົາເລື່ອງຢູ່ເດ້. ໂອ້ ເຫື່ອ ເຫື່ອແຕກເລີຍເນາະ. ໂອ້ ເຜັດໆ ອູ້ ເຜັດໆ ຮ້ອນໆ. ມາ ໂອ້ ລອງເຮັດຄຳໃຫຍ່ໆ ຕື່ມ. ໂອ້ ເຜັດ ເຜັດ ເຜັດ. ມາ ຊິມເຫັດເຂັມ. ໂອ້ ເຜັດ ໄດ້ໃຈຂະໜາດໂຕນີ້. ມາ ໂອ້ ໃກ້ໝົດລະ. ໂອ້ ເຜັດອີ່ຫຼີ ຮ້ອນສະໃຈ. ມາ. ເອົາລະເນາະ ພໍດີໝົດກັນສ່ຳນີ້. ໂອ້ ກິນບໍ່ໄຫວເນາະ ພໍດີທັງອີ່ມທັງແສບທ້ອງ. ໂອ້ ແຊບອີ່ຫຼີ. ຢ່າລືມເດີ ແຈ່ວເນາະ ແຈ່ວເຜັດເກົາຫຼີເນາະ ໂຕນີ້ແຊບອີ່ຫຼີ ຄັກ ທັງເຜັດ ທັງແຊບ ທັງຮ້ອນ. ໂອ້ ຈັ່ງໃດກໍກົດໄລ ກົດແຊ ກົດຕິດຕາມໃຫ້ເດີ ຊ່ອງ PN ພາກິນພາທ່ຽວເນາະ. ດຽວໄປຕິດຕາມເບິ່ງຄລິບໜ້າເນາະ ວ່າເຮົາຊິມີເມນູຫຍັງມາໃຫ້ເບິ່ງ.